ະບາຍດີເດີທຸກຄົນ ຢູ່ກັບຂ້ອຍຄືເກົ່າເນາະ ເຊຟທອນ. ມື້ນີ້ທອນກໍຊິມາກັບເມນູເສສວນຜັດຖົ່ວແຂກ ຖົ່ວແຂກຜັດເສສວນ. ໂອ້ ຂ້ອຍເວົ້າປິ່ນທ້ອງທຸກຄົນ. ເມນູທີ່ທອນຊິເຮັດໃນມື້ນີ້ນັ້ນກໍຄືເສສວນເນາະທຸກຄົນ. ຖ້າຊິເວົ້າໃນມຸມຂອງທອນ ຫຼືວ່າເອີ້ນໃນມຸມຂອງທອນ ກໍຄືຖົ່ວແຂກຜັດໃສ່ໝູສັບ ອີ່ຫຍັງປະມານນີ້ທຸກຄົນເນາະ. ແຕ່ວ່າເສສວນມັນກໍມາຈາກຊື່ ຫຼືວ່າເປັນອາຫານຈີນຊະນິດໜຶ່ງນັ້ນແຫຼະທຸກຄົນ. ຖ້າຄົນຈີນເພິ່ນກໍຊິເຂົ້າໃຈ ແລະເພິ່ນກໍຊິຮູ້ເນາະວ່າເມນູນີ້ຕ້ອງມີສ່ວນປະສົມອີ່ຫຍັງແດ່. ຖາມວ່າລົດຊາດແຊບບໍ່? ອັນນີ້ມັນກໍຂຶ້ນກັບຄົນມັກເນາະທຸກຄົນ. ແລະຂ້ອຍກໍເຊື່ອວ່າເລື່ອງການເຮັດອາຫານ ຫຼືວ່າກັບເຂົ້າທີ່ທອນເຮັດອອກໄປນີ້ທຸກຄົນ ຖາມວ່າແຊບບໍ່? ສຳລັບໂຕທອນທີ່ທອນເປັນຄົນເຮັດເອງນະ ມັນກໍແລ້ວແຕ່ມຸມມອງຂອງແຕ່ລະຄົນເນາະ ເພາະວ່າອາຫານແຕ່ລະຢ່າງມັນມີເອກະລັກເປັນຂອງມັນເອງ. ຄົນທີ່ເພິ່ນຮູ້ ຫຼືວ່າຄົນທີ່ເພິ່ນກິນ ໂດຍສະເພາະແມ່ນອາຫານຈີນເນາະທຸກຄົນ. ຖ້າຄົນທີ່ເກົ່າແກ່ ຫຼືວ່າຄົນທີ່ເພິ່ນເປັນຄົນຈີນທີ່ເພິ່ນກິນເປັນ ເອົາເວົ້າງ່າຍໆ ກໍຄົນທີ່ເພິ່ນມີອາຍຸ ເພິ່ນກິນອາຫານຈີນເປັນຢູ່ແລ້ວນີ້ ເພິ່ນກໍຖືວ່າແຊບເນາະທຸກຄົນ. ແຕ່ສ່ວນຫຼາຍເນາະທຸກຄົນເນາະ ຄົນພາກກາງ ຫຼືວ່າຄົນກຸງເທບ ຄົນຍຸກໃໝ່ ເພິ່ນຈະບໍ່ກິນອາຫານແບບນີ້ດອກ. ຖ້າກິນເນາະ ຖ້າເປັນໄວລຸ້ນກໍຊິເປັນພວກເຂົ້າຫຼົງເຂົ້າລາດ ອີ່ຫຍັງປະມານນີ້ເນາະທຸກຄົນເນາະ ຕາມທີ່ທອນສັງເກດເບິ່ງຫັ້ນນະ. ແຕ່ຖ້າວ່າໂຕໃດມີຄົນມີອາຍຸກໍຊິມີເມນູນີ້ຢູ່ແລ້ວ.